ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ້າ. ມື້ນີ້ກໍມາພົບພໍ້ກັບຊ່ອງສາວຕຸກ Channel ອີກຄືເກົ່າເດີ. ມາມື້ນີ້ມາພໍ້ກັນໃນຊ່ວງເວລາປະມານ 2 ທຸ່ມກວ່າໆເດີພີ່ນ້ອງ. ເພິ່ງຈະພາກັນກິນເຂົ້າກິນນ້ຳແລ້ວເນາະພີ່ນ້ອງເນາະ. ເມນູຂອງມື້ນີ້ນັ້ນກໍຄືຕົ້ມປາຄໍ່ເນາະພີ່ນ້ອງ. ມື້ນີ້ກໍໄປຝາກທ້ອງຢູ່ທີ່ເຮືອນຂອງເອື້ອຍຄືເກົ່າເນາະພີ່ນ້ອງ. ຄືທາງເອື້ອຍເພິ່ນໄປດູດໜອງ ຫຼື ດູດຫ້ວຍເນາະພີ່ນ້ອງເນາະ. ເພິ່ນກໍເລີຍມາຊວນໄປກິນເຂົ້າຢູ່ທີ່ເຮືອນເພິ່ນເນາະພີ່ນ້ອງ. ມາພີ່ນ້ອງ ມາມື້ນີ້ເຮົາມາຕິດຕາມຄວາມເຄື່ອນໄຫວຂອງຄອບຄົວສີວິໄລ ແລະ ນ້ອງທິດາລາວຂອງເຮົາເນາະພີ່ນ້ອງ. ມື້ນີ້ເປັນມື້ທີ່ລໍຄອຍຂອງ FC ແຟນຄລັບເນາະພີ່ນ້ອງ ຄືມື້ທີ່ນ້ອງທິດາລາວ ແລະ ນ້ອງປາດຖະໜາຈະມາຮ້ອງເພງຢູ່ທີ່ວົງເພັດລຳເພີນເນາະພີ່ນ້ອງ, ເຊິ່ງເປັນປະສົບການໃໝ່ໆຂອງທິດານ້ອຍຂອງເຮົາເນາະພີ່ນ້ອງ. ເປັນປະສົບການໃໝ່ໆ ແລະ ເວທີທີ່ນ້ອງຈະໄດ້ຂຶ້ນເວທີນີ້ຄັ້ງແລກເນາະພີ່ນ້ອງເນາະ. ເຮົາມາຕິດຕາມ ມາຊົມ ມາລໍໃຫ້ກຳລັງໃຈທິດານ້ອຍຂອງເຮົາເນາະພີ່ນ້ອງເນາະ. ຄືທາງຄອບຄົວສີວິໄລ ນ້ອງທິດາລາວເນາະພີ່ນ້ອງ ແລະ ນ້ອງປາດຖະໜາ ພໍທາງ FC ໄດ້ຮູ້ຂ່າວວ່າທັງສອງຄົນນີ້ຈະໄປຮ້ອງເພງຢູ່ທີ່ວົງເພັດລຳເພີນເນາະພີ່ນ້ອງ, ກໍມີທາງ FC ແຟນຄລັບນະ ຄອຍສະໜັບສະໜູນພີ່ນ້ອງ ທາງແຟນຄລັບຂອງນ້ອງຢູ່ທີ່ຕ່າງປະເທດເນາະພີ່ນ້ອງ, ນັ້ນກໍຄືແມ່ຈອຍ USA ເນາະພີ່ນ້ອງ, ເຊິ່ງເພິ່ນໄດ້ສັ່ງຕັດຊຸດໃຫ້ນ້ອງໃໝ່ເນາະພີ່ນ້ອງ. ໂອ້ຍ ພີ່ນ້ອງ ຄອບຄົວສີວິໄລ ນ້ອງທິດາລາວ ສີວິໄລ ເປັນເດັກທີ່ມີບຸນວາສະໜາສູງສຸດເລີຍພີ່ນ້ອງ. ທາງ FC ແຟນຄລັບຮູ້ວ່ານ້ອງຈະໄດ້ຂຶ້ນໄປຮ້ອງເພງຢູ່ທີ່ວົງເພັດລຳເພີນເນາະພີ່ນ້ອງ, ທາງ FC ແຟນຄລັບພ້ອມທີ່ຈະຄອຍສະໜັບສະໜູນ ພ້ອມທີ່ຈະຄອຍຊັບພອດທິດານ້ອຍຂອງເຮົາຢ່າງສຸດຫົວໃຈເນາະພີ່ນ້ອງເນາະ. ຕຽມພ້ອມໃຫ້ທຸກສິ່ງທຸກຢ່າງພີ່ນ້ອງ, ຮູ້ວ່າລູກສາວຈະໄປຮ້ອງເພງຢູ່ທີ່ວົງເພັດລຳເພີນເນາະພີ່ນ້ອງ, ຕຽມຕົວຕັດຊຸດໃໝ່ມາໃຫ້ກັບນ້ອງເນາະພີ່ນ້ອງ. ແລະ ຕອນນີ້ກະຊຸດກະມາເຖິງທິດານ້ອຍຂອງເຮົາເປັນທີ່ຮຽບຮ້ອຍແລ້ວພີ່ນ້ອງ. ໂອ້ຍ ພີ່ນ້ອງ ສາວຕຸກເຫັນແລ້ວດີໃຈເດ້ເນາະພີ່ນ້ອງ, ດີໃຈແທນນ້ອງທິດາລາວພີ່ນ້ອງ ທີ່ມີ FC ແຟນຄລັບຄອຍຮັກ ແລະ ຄອຍດູແລໃສ່ໃຈເຖິງຂະໜາດນີ້ເນາະພີ່ນ້ອງເນາະ. ໄປພີ່ນ້ອງ ດຽວເຮົາໄປອ່ານໂພສຂອງພໍ່ຄູກັນເນາະພີ່ນ້ອງ. ເພິ່ນໂພສຂອບຄຸນທາງ FC ແຟນຄລັບທີ່ສັ່ງຕັດຊຸດໃຫ້ທິດານ້ອຍຂອງເຮົາ ແລະ ນ້ອງປາດຖະໜາເນາະພີ່ນ້ອງເນາະ. ເຮົາມາອ່ານກັນເບິ່ງພີ່ນ້ອງວ່າມີໃຜແດ່ເນາະພີ່ນ້ອງເນາະ. ເຮົາໄປອ່ານໂພສຂອງພໍ່ຄູໄປນຳກັນເລີຍເດີ. ມາພີ່ນ້ອງ ພໍ່ຄູເພິ່ນໂພສລົງເມື່ອ 1 ຊົ່ວໂມງທີ່ແລ້ວເນາະພີ່ນ້ອງເນາະ. ຊຸດນັກຮ້ອງມາເຖິງລູກໆບ້ານສີວິໄລແລ້ວ ຂອບຄຸນແມ່ຈອຍ USA ສາມຊຸດພີ່ນ້ອງ. ໂອ້ໂຫ ແມ່ຈອຍ USA ຕັດໃຫ້ເຖິງສາມຊຸດເລີຍພີ່ນ້ອງ. ໂອ້ຍ ສຸດຍອດນະພີ່ນ້ອງ. ແລ້ວກໍມີພໍ່ສຸນທອນໜຶ່ງຊຸດເນາະພີ່ນ້ອງ, ລຸງຄຳຜາຍ USA ສອງຊຸດພີ່ນ້ອງ. ອໍ ລວມທັງໝົດພໍດີຫົກຊຸດເລີຍເນາະພີ່ນ້ອງເນາະ. ໂອ້ຍ ດີໃຈແທນຄອບຄົວສີວິໄລພີ່ນ້ອງ. ແລ້ວນ້ອງກໍຍັງໄດ້ມາໄລຈາກ FC ແຟນຄລັບອີກເດ້ພີ່ນ້ອງ. ຂອບຄຸນມາໄລ 5,000 ບາດ ຂອງຄໍທິດາລາວ ຈາກຄຸນລຸງສະໝຸດປາການຄັບ. ໂອ້ຍ ພີ່ນ້ອງ ດີໃຈອະ ດີໃຈແທນທິດານ້ອຍຂອງເຮົາພີ່ນ້ອງ ທີ່ມີທາງ FC ແຟນຄລັບຄອຍສະໜັບສະໜູນ ຄອຍຊັບພອດນ້ອງທິດາລາວເຖິງຂະໜາດນີ້ເນາະພີ່ນ້ອງເນາະ. ເປັນຂ່າວດີສຸດໆເລີຍພີ່ນ້ອງ, ເປັນຂ່າວດີສຳລັບຄອບຄົວສີວິໄລເນາະພີ່ນ້ອງ. ທາງ FC ແຟນຄລັບດີໃຈ ແລະ ຍິນດີນຳຄອບຄົວສີວິໄລ ໂດຍສະເພາະນ້ອງທິດາລາວເນາະພີ່ນ້ອງ ທີ່ມີທາງ FC ແຟນຄລັບນະ ຄອຍສະໜັບສະໜູນ ຄອຍຊັບພອດຄອບຄົວສີວິໄລຢູ່ຕະຫຼອດເວລາເນາະພີ່ນ້ອງເນາະ. ເຫັນແລ້ວລະກະຕື່ນເຕັ້ນນຳເນາະພີ່ນ້ອງເນາະ. ແລະ ມື້ນີ້ພີ່ນ້ອງ ທາງນ້ອງທິດາຂອງເຮົາກະຈະໄດ້ໄປຮ້ອງເພງແລ້ວພີ່ນ້ອງ, ເຊິ່ງການຈັດງານການສະແດງ ຫຼື ຈັດເວທີຂອງເພິ່ນກະ ໂອ້ຍ ພີ່ນ້ອງ ສາວຕຸກໄປເຫັນມາແລ້ວ ອະລັງການແຮງພີ່ນ້ອງ. ເຫັນຈາກທາງພໍ່ຄູເພິ່ນໄດ້ໂພສລົງເນາະພີ່ນ້ອງເນາະ, ເຫັນແລ້ວອະລັງການແບບວ່າ ເ ປັນເວທີທີ່ຄ່ອນຂ້າງໃຫຍ່ເລີຍພີ່ນ້ອງ. ຕື່ນເຕັ້ນແທນນ້ອງທິດາຂອງເຮົາເນາະພີ່ນ້ອງເນາະ. ໄປພີ່ນ້ອງ ດຽວເຮົາໄປຊົມຄລິບນີ້ໄປນຳກັນເນາະພີ່ນ້ອງ. ເປັນຄລິບທີ່ທາງພໍ່ຄູສີວິໄລເພິ່ນຖ່າຍສະຖານທີ່ ຫຼື ການຈັດງານ ຫຼື ຈັດການເວທີ ການຕົບແຕ່ງເວທີເນາະພີ່ນ້ອງ ຂອງວົງເພັດລຳເພີນ ມາໃຫ້ທາງ FC ແຟນຄລັບໄດ້ຮັບໄດ້ຊົມເນາະພີ່ນ້ອງເນາະ. ເຮົາໄປຊົມຄລິບນີ້ໄປນຳກັນເລີຍເດີ. ເປັນຈັ່ງໃດພີ່ນ້ອງ? ໂອ້ໂຫ ພີ່ນ້ອງ ເວທີອະລັງການແຮງພີ່ນ້ອງ ເປັນເວທີຄ່ອນຂ້າງໃຫຍ່ເນາະພີ່ນ້ອງເນາະ. ນີ້ເພິ່ນຍັງບໍ່ໄດ້ຕົບແຕ່ງແລ້ວລຽບຮ້ອຍເດ້ພີ່ນ້ອງ ເຮົາຍັງເຫັນແບບ ໂອ້ຍ ແບບວ່າສວຍສົດງົດງາມພີ່ນ້ອງ. ເຫັນແລ້ວດີໃຈແທນທິດານ້ອຍຂອງເຮົາເນາະພີ່ນ້ອງ ທີ່ຈະມາຮ້ອງເພງໃນເວທີທີ່ສວຍງາມ ແລະ ຍິ່ງໃຫຍ່ອະລັງການເຖິງຂະໜາດນີ້ເນາະພີ່ນ້ອງ. ເປັນປະສົບການແລກຂອງທິດານ້ອຍຂອງເຮົາເນາະພີ່ນ້ອງ. ເຮົາມາຄອຍຊົມ ມາຄອຍຕິດຕາມກັນພີ່ນ້ອງ ວ່າເພງລຳວົງຍ້ອນຍຸກຈະອອກມາຈັ່ງໃດເນາະພີ່ນ້ອງເນາະ. ເຮົາມາຄອຍຊົມ ມາຄອຍຕິດຕາມທິດານ້ອຍຂອງເຮົາໃນຄືນນີ້ກັນເນາະພີ່ນ້ອງເນາະ. ມາຄອຍເບິ່ງ ມາຄອຍຕິດຕາມ ແລະ ມາຄອຍໃຫ້ກຳລັງໃຈທິດານ້ອຍຂອງເຮົາຄືເກົ່າເນາະພີ່ນ້ອງເນາະ. ແລະ ສາວຕຸກເຊື່ອໄດ້ເລີຍວ່າ ທິດານ້ອຍຂອງເຮົາຈະທຳອອກມາຢ່າງດີ ແລະ ເຕັມທີ່ຄືເກົ່າເນາະພີ່ນ້ອງເນາະ. ເຮົາກະມາຄອຍຊົມ ມາຄອຍຕິດຕາມໄປນຳກັນເດີ. ໂອເຄພີ່ນ້ອງ, ສຳລັບຄລິບນີ້ສາວຕຸກເອງກະຈະຂໍຈົບລົງເທົ່ານີ້ກ່ອນເດີ. ຝາກໃຫ້ພີ່ນ້ອງຊ່ວຍກົດໄລ ກົດແຊ ກົດຕິດຕາມໃຫ້ຊ່ອງສາວຕຸກ Channel ແດ່ເດີ. ສະບາຍດີ ສະຫວັດດີຄ່ະ.